ເຫັນແລ້ວກໍສະຫຼົດສັງເວດໃຈ ພີ່ນ້ອງເອີຍ. ຊີວິດມະນຸດຄົນເຮົາ ປົງສະຫຼົດສັງເວດ ພີ່ນ້ອງເອີຍ ວ່າຊີວິດຄົນເຮົານີ້ເກີດມາກະມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ ພີ່ນ້ອງ, ມີກຳເປັນແດນເກີດ, ມີກຳເປັນຜູ້ຕິດຕາມ, ມີກຳເປັນທີ່ເພິ່ງອາໄສ. ບຸກຄົນທຳກຳຢ່າງໃດໄວ້ ຈະຕ້ອງໄດ້ຮັບຜົນຂອງກຳນັ້ນໆສືບໄປ ພີ່ນ້ອງ. ເກີດມາອັບພັບອັບຈົນ, ເກີດມາພິການແລ້ວ ຍັງບໍ່ແລ້ວ, ຍັງຖືກຖິ້ມ ຖືກປະ, ພໍ່ໄປເອົາເມຍໃໝ່ ແລ້ວກະຖິ້ມປະລູກໄວ້ນຳຊາວບ້ານເນາະ, ທີ່ວ່າຍັງເປັນເດັກນ້ອຍ. ອີ່ຕົນສົງສານແຮງ ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີຄັບ ພໍ່ແມ່ພີ່ນ້ອງທຸກທ່ານຄັບ. ພົບກັບຂ້າພະເຈົ້າອີກເຊັ່ນເກົ່າເຊັ່ນເຄີຍເນາະຄັບເນາະ, ຈາກບ່າວບ້ານດອນ ພີ່ນ້ອງ. ພົບກັບຜົມເຊັ່ນເກົ່າເຊັ່ນເຄີຍນະຄັບ ພີ່ນ້ອງຄັບ, ຈາກບ່າວບ້ານດອນນະຄັບ. ມື້ນີ້ຂໍອະນຸຍາດເວົ້າເຖິງເດັກນ້ອຍຄົນໜຶ່ງເນາະ ພີ່ນ້ອງເນາະ, ກໍຄືອົດບໍ່ໄດ້ ພີ່ນ້ອງເອີຍ. ເຂົ້າໄປເລື່ອນໃນເຟສເນາະ ໄປເຫັນອ້າຍຜູ້ໜຶ່ງທີ່ວ່າລາວເອົາລົງເພຈລາວເນາະ, ຊຶ່ງເປັນເດັກນ້ອຍຄົນລາວເນາະ ທີ່ອາພັບອັບຈົນທີ່ສຸດ ພີ່ນ້ອງເອີຍ. ກໍຄືເປັນກຳພ້າກຳພ້ອຍ ພີ່ນ້ອງເອີຍ. ພໍດີເລື່ອນເຟສໄປເຫັນ ກໍເລີຍໄປອ່ານເຫັນ ໂອ້ຍ ຖ້ອຍຄຳລາວນີ້ກໍສະຫຼົດສັງເວດໃຈເນາະ ພີ່ນ້ອງເອີຍ, ເວົ້າແລ້ວນ້ຳຕາຊິໄຫຼ ພີ່ນ້ອງ. ກໍຄືເດັກຄົນນີ້ນະ ພີ່ນ້ອງ ລາວໜ້າຈະເປັນພິການເນາະ, ໜ້າຈະເປັນພິການມາຕັ້ງແຕ່ເກີດ ຫຼືວ່າເກີດອຸບັດຕິເຫດບໍ່ ກໍບໍ່ແນ່ໃຈເນາະ, ຍັງສອບຖາມເຂົາເຈົ້າຢູ່ເນາະ. ກໍຄືເພຈຂອງອ້າຍ ຊື່ເພຈລາວວ່າ ອ້າຍນາຍຊາວສວນເນາະ ພີ່ນ້ອງ, ອ້າຍນາຍຊາວສວນ ເພຈເຟສບຸກເພິ່ນເນາະ. ເພິ່ນໄດ້ໂພສໄວ້ເນາະ, ເພິ່ນໄດ້ໂພສໄວ້ ແລະ ຕອນນີ້ເພິ່ນກະກຳລັງພະຍາຍາມຕິດຕໍ່ເນາະ ມາຍັງຝັ່ງລາວເນາະ ເພື່ອໃຫ້ການຊ່ວຍເຫຼືອເນາະ. ສຳລັບທ່ານໃດທີ່ເຫັນຄລິບນີ້ເນາະ ທີ່ຢາກຊ່ວຍເຫຼືອ ຫຼືວ່າມີເມດຕາເນາະ ມີຄວາມເຫັນອົກເຫັນໃຈ ຖືວ່າກະຕິດຕໍ່ມາທາງຂ້າພະເຈົ້າກໍໄດ້ເນາະ, ແລະກະຂ້າພະເຈົ້າກໍຈະປ່າວປະກາດ ຫຼືວ່າບອກຕໍ່ເນາະ, ກະຊິບອກຕໍ່ອ້າຍເພິ່ນນີ້ແຫຼະ, ແລ້ວຊິແປະລິງໄວ້ເນາະ ຫຼືວ່າແປະໂປຣໄຟເພິ່ນໄວ້ເນາະ ວ່າໃຫ້ຕິດຕໍ່ຫາເພິ່ນໄດ້ເນາະ ເພື່ອໃຫ້ການຊ່ວຍເຫຼືອເດັກຄົນນີ້ເນາະ. ຖ້າວ່າໃຜມີຈິດເມດຕາເນາະ ສົງສານເນາະ, ອັນນີ້ເວົ້າເຜື່ອໄວ້ ບາດເທື່ອວ່າມີຜູ້ທີ່ສົງສານອີ່ຕົນເພິ່ນເນາະ. ກໍຂ້າພະເຈົ້າເລື່ອນເຟສໄປເຫັນເນາະ, ກໍຄືເພຈອ້າຍນາຍ ຊື່ລາວ ອ້າຍນາຍ 20 ພາສາໄທ ຂໍເວົ້າພາສາໄທເນາະ, ອ້າຍນາຍ 20 ສວນນະຄັບ. ກໍຄືເພຈຂອງເພິ່ນກໍຄືອ້າຍນາຍ ຊື່ວ່າອ້າຍນາຍຊາວສວນເນາະ ພີ່ນ້ອງ, ເພິ່ນໃສ່ເລກ 20 ນະຄັບ. ບາດນີ້ເພິ່ນໄດ້ໂພສໄວ້ຢ່າງໜ້າເສົ້າ ຫຼືວ່າໜ້າສົງສານເນາະ, ອີ່ຕົນເດັກນ້ອຍເນາະ, ອີ່ຕົນເດັກ ກໍຄືເຫັນແລ້ວສົງສານ ເພິ່ນວ່າ ເຫັນແລ້ວສົງສານ ບໍ່ມີແມ່ ມີແຕ່ພໍ່ ແຕ່ພໍ່ນະປະຖິ້ມໄປຢູ່ກັບແມ່ໃໝ່ ຖິ້ມລູກໃຫ້ຢູ່ນຳໄທບ້ານ ພີ່ນ້ອງ. ບໍ່ໜ້າເປັນພໍ່ຄົນເລີຍ ສົງສານລູກເອີຍ ລໍລຸງນະ ລາວວ່າ ລໍລຸງນະ ກຳລັງຕິດຕໍ່ໄປ ມີຂອງຈະຝາກໃຫ້ ມີຜ້າຫົ່ມນະຄັບ ມີຜ້າຫົ່ມ ເສື້ອຜ້າ ເດັກຄົນນີ້ຢູ່ທີ່ ສປປ ລາວ ເພິ່ນວ່າ. ອັນອ້າຍຄົນນີ້ໜ້າຈະ ເພິ່ນໜ້າຈະທຳງານຢູ່ໄທ ເປັນຄົນລາວບໍ່ ຫຼືວ່າອາດຊິເປັນຄົນລາວເນາະ ທີ່ທຳງານຢູ່ໄທເນາະ ຫຼືວ່າອາດຈະເປັນຄົນໄທ ພີ່ນ້ອງ ຫຼືອາດຈະເປັນຄົນໄທເນາະ ກຳລັງຕິດຕໍ່ມາທີ່ຝັ່ງລາວເນາະ ເພື່ອໃຫ້ການຊ່ວຍເຫຼືອເນາະ, ອາດຊິເປັນເສື້ອຜ້າອາພອນ ເປັນເຄື່ອງນຸ່ງຂອງຖືຈັ່ງຊີ້ເນາະ ພີ່ນ້ອງເນາະ. ຫຼືອາດຊິເປັນຄົນລາວເຮົາເອງເນາະ ທີ່ວ່າໄປທຳງານຢູ່ໄທເນາະ ເພິ່ນມີຄວາມອີດູກູນາສົງສານເນາະ ເພິ່ນຢາກຊ່ວຍເຫຼືອວ່າຊັ້ນຊະ. ກໍບໍ່ແນ່ໃຈ ເພິ່ນບໍ່ຮູ້ວ່າເພິ່ນເປັນຄົນໄທ ຫຼືວ່າເປັນຄົນລາວເນາະ ພີ່ນ້ອງເນາະ. ເພິ່ນໄດ້ຂຽນໄວ້ເນາະ ເພິ່ນວ່າເດັກຄົນນີ້ຢູ່ ສປປ ລາວ ຢູ່ບ້ານນ້ຳຊາກ ເມືອງລ່ອງແຈ້ງເດີພີ່ນ້ອງເດີ. ໜ້າຈະລ່ອງແຈ້ງນີ້ ໜ້າຈະແມ່ນເມືອງອັນນັ້ນຕິບໍພີ່ນ້ອງ ລ່ອງແຈ້ງ ແຂວງໄຊສົມບູນຕິບໍພີ່ນ້ອງ ແຂວງໄຊສົມບູນບໍ ເພາະວ່າຖ້າຈຳບໍ່ຜິດເນາະ ລ່ອງແຈ້ງ ແຂວງໄຊສົມບູນບໍເນາະ ໜ້າຈະແມ່ນ ໜ້າຈະແມ່ນເນາະ. ດຽວເຊັກເບິ່ງເນາະພີ່ນ້ອງ ເພາະວ່າຂ້າພະເຈົ້າໄດ້ສົ່ງເຄື່ອງຕະຫຼອດເນາະ. ລ່ອງແຈ້ງ ເມືອງລ່ອງແຈ້ງພີ່ນ້ອງ ເມືອງລ່ອງແຈ້ງ ໜ້າຈະແມ່ນແຂວງໄຊສົມບູນເນາະ. ແມ່ນພີ່ນ້ອງ ເມືອງລ່ອງແຈ້ງພີ່ນ້ອງ ເມືອງລ່ອງແຈ້ງ ແຂວງໄຊສົມບູນເດີພີ່ນ້ອງເດີ ແຂວງໄຊສົມບູນເນາະ. ເດັກຄົນນີ້ແມ່ນຢູ່ແຂວງໄຊສົມບູນເນາະ ອາດເປັນເດັກທຸກຍາກເນາະພີ່ນ້ອງເນາະ. ຕາມນີ້ເດີພີ່ນ້ອງ ເປັນເດັກທຸກຍາກທີ່ວ່າອາດຈະພິການເນາະ ແຂນຂ້າງໜຶ່ງເນາະ ຂ້າງຊ້າຍເນາະ ໜ້າຈະພິການແຂນຂ້າງຊ້າຍເບື້ອງໜຶ່ງເນາະ. ບໍ່ແນ່ໃຈວ່າເພິ່ນພິການມາແຕ່ເກີດບໍ່ ຫຼືວ່າເພິ່ນເກີດມີອຸບັດຕິເຫດລະຫວ່າງແຕ່ຍັງເດັກໆນ້ອຍບໍ່ ແຕ່ວ່າອາຍຸນີ້ປະມານ 2 ປີປາຍເນາະພີ່ນ້ອງ ຖ້າເລົ່າບໍ່ຜິດເນາະ ໜ້າຈະ 2 ປີປາຍເນາະ ກຳລັງຮ້ອງໄຫ້ເລີຍ. ອາດຊິແມ່ນຊາວບ້ານເຂົາອາດຊິໂພສລົງເຟສນະເນາະ ຫຼືເຂົາອາດຊິບອກຕໍ່ກັນນັ້ນແຫຼະເນາະ ອາດຊິບໍ່ແມ່ນມີພີ່ມີນ້ອງ ຫຼືອາດຊິຂາດພີ່ນ້ອງຍາດມິດນັ້ນແຫຼະເນາະ ພີ່ນ້ອງເນາະ. ເຫັນແລ້ວກະເປັນຕາອີ່ຕົນນະທຸກຄົນເນາະ. ມີແຕ່ພໍ່ ແມ່ບໍ່ມີ ມີພໍ່ກະຊ້ຳບໍ່ມີ ພໍ່ໄປມີເມຍໃໝ່ ກະຖິ້ມລູກໄວ້ເນາະ. ປ້າ ເຮັດໄດ້ຈັ່ງໃດນະທຸກຄົນເນາະ ລູກຊາຍຄົນດຽວເນາະ ບໍ່ຢາກໄດ້ເຂົາ ເອົາເຂົາເຮັດຫຍັງເນາະ ພໍເອົາມາແລ້ວພັດບໍ່ຮັບຜິດຊອບ. ປ້າ ຜູ້ຊາຍແບບນີ້ຍັງມີນະທຸກຄົນເນາະ. ໄປໄດ້ເມຍໃໝ່ເນາະ ເມຍໃໝ່ກະຊິບໍ່ຮັກລູກແລ້ວເນາະ. ຫຼາຍຄົນແຫຼະ ນ້ອຍຄົນທີ່ສຸດເນາະ ເຂົາຈະຮັກລູກຜົວເນາະ ນ້ອຍແຫຼະ. ຖ້າເປັນຂ້ອຍນີ້ ຖ້າມີລູກແລ້ວບາດນີ້ ຂ້ອຍຈະບໍ່ຂໍເອົາເມຍໃໝ່ເນາະ. ຖ້າວ່າຂ້ອຍເລີກລາກັນໄປກັບເມຍຂ້ອຍເນາະ ຂ້ອຍຊິບໍ່ຂໍ ຂ້ອຍຊິຂໍຢູ່ກັບລູກຂ້ອຍດີກວ່າ. ຂ້ອຍບໍ່ຢາກເຫັນລູກຂ້ອຍໄຫ້ແບບນີ້ນະທຸກຄົນ. ປ້າ ມີຄວາມສຸກບໍ່? ຖ້າເປັນຂ້ອຍ ຂ້ອຍຄິດວ່າບໍ່ມີຄວາມສຸກເນາະ. ເຫັນລູກໄຫ້ຢູ່ຕາມບ້ານຕາມເມືອງ ສ່ວນພໍ່ໄປກັບຄົນໃໝ່ ບໍ່ໄຫວເລີຍນະທຸກຄົນ. ເຫັນແລ້ວກໍເປັນຕາອີ່ຕົນນ້ອງເພິ່ນເນາະ ໄຫ້ ກໍທຳມະດາເນາະທຸກຄົນເນາະ ເດັກນ້ອຍເນາະ ໄຫ້ແຫຼະ ເພາະວ່າບໍ່ມີຜູ້ນັ້ນຜູ້ນີ້ຢູ່ນຳຫັ້ນນະ ພໍ່ກໍບໍ່ເຫັນ ແມ່ກໍບໍ່ເຫັນ ອາຍຸຍັງນ້ອຍໆໜຶ່ງ. ຕາອີ່ຕົນ ນ້ອງເພິ່ນຢູ່ບ້ານນ້ຳຊາກ ເມືອງລ່ອງແຈ້ງເນາະ. ຕອນນີ້ຂ້ອຍກໍທັກໄປແລ້ວເນາະ ຢາກແບ່ງເສື້ອຜ້າໄປໃຫ້ ຫຼືວ່າຊື້ຂະໜົມເຂົ້າຕົ້ມເນາະ ແຕ່ຍັງທັກຫາບໍ່ໄດ້ເນາະ. ຂ້ອຍກໍເລີຍຄອມເມັນໄປໃນຊ່ອງທີ່ເພິ່ນເອົາລົງຄລິບເນາະ ຢາກຊ່ວຍ ເຫັນແລ້ວອີ່ຕົນຫັ້ນນະ ກໍເລີຍຢາກຊ່ວຍ ເຫັນເພິ່ນໄຫ້ເນາະ. ປ້າ ທຸກຄົນ ຂ້ອຍຜູ້ເປັນຜູ້ຊາຍເນາະ ຂ້ອຍຍັງແທບນ້ຳຕາໄຫຼເລີຍເນາະ. ຂ້ອຍມີລູກ ຂ້ອຍກໍຄິດຫັ້ນນະ. ຄົນເປັນພໍ່ເນາະ ບໍ່ຮັກລູກເຈົ້າຂອງ ຫຼືວ່າຖິ້ມປະລະວາງຄວາມຜູກພັນລະຫວ່າງພໍ່ກັບລູກເນາະ. ມັນກໍເປັນບາງຄົນເນາະ ຜູ້ຊາຍບາງຄົນນີ້ມີຄວາມຜູກພັນກັບລູກກັບເຕົ້ານີ້ ກະຊິບໍ່ອົບອຸ່ນເທົ່າແມ່ເນາະພີ່ນ້ອງເນາະ ໄດ໋ພີ່ນ້ອງ. ເພາະວ່າຈິດໃຈແທ້ໆນີ້ ຕາມຄູບາອາຈານເພິ່ນເທດເນາະ ຂ້າພະເຈົ້າໄດ້ຟັງເທດຟັງທຳ ຫຼືວ່າໄດ້ຍິນໄດ້ຟັງຄູບາອາຈານ ຖ້ອຍຄຳຄູບາອາຈານເພິ່ນເວົ້າມາແນວດີໆນະພີ່ນ້ອງ. ເພິ່ນເວົ້າວ່າ ແມ່ນີ້ເປັນຜູ້ອຸ້ມທ້ອງນະພີ່ນ້ອງ ເປັນຜູ້ອຸ້ມທ້ອງມາຕັ້ງແຕ່ເດັກແຕ່ນ້ອຍນະເນາະ. ເພາະສະນັ້ນແຫຼະ ຈິດໃຈຊິໄດ້ແມ່ພີ່ນ້ອງ ຈິດໃຈໄດ້ແມ່ ມີຄວາມຜູກພັນກັບແມ່ຫຼາຍ ເພາະແມ່ເປັນຜູ້ລ້ຽງ ເພາະແມ່ເປັນຜູ້ລ້ຽງ ນັບຕັ້ງແຕ່ຢູ່ໃນທ້ອງກະມີການແພ້ທ້ອງ ຢາກກິນນັ້ນຢາກກິນນີ້ເນາະ ມີນິໄສໃຈຄໍ ຄັນວ່າລູກອັນຕາພານແດ່ ລູກ ຂໍໂທດນຳ ລູກນະລົກມາເກີດແດ່ ວ່າຊັ້ນເຖາະໄປ ລູກທີ່ວ່າລູກຜີລູກເຜດກໍວ່າກັນໄປຊະ ລູກນັກເລງນັກລ່າ ວ່າ ວ່າກັນໄປ. ມັນສະແຫຼງພີ່ນ້ອງ ມັນສະແຫຼງ. ຄັນລູກດີ ລູກເທວະດາບໍຊີ້ເນາະ ຄົນມີບຸນມາເກີດກະຊິເປັນແບບໜຶ່ງເນາະ. ກະຄືຄັນຢູ່ໃນທ້ອງເນາະ ຫາກເປັນລູກຂີ້ບ້ານຂີ້ຢາ ນັກເລງນັກລ້າແດ່ ກະຊິຢາກກິນນັ້ນຢາກກິນນີ້ ຢາກກິນລາບກ້ອຍຊອຍແຊສົກເລັກໄປໄດ໋ພີ່ນ້ອງ. ເວົ້າງ່າຍໆຊະ ແພ້ທ້ອງອັນນັ້ນຢາກກິນອັນນີ້ເນາະ. ເຫັນບໍ່ ສະໄໝກ່ອນ ອັນນັ້ນ ເຈົ້າພິມພິສານເດ້ ເຈົ້າພະຍາພິມພິສານນະ ທາງພຸດທະການ ເຫັນບໍ່ ລູກຊາຍເວລາເມຍມີລູກເນາະ ລູກຊາຍຫັ້ນຢາກ ແມ່ຫັ້ນ ເມຍຫັ້ນຢາກກິນເລືອດຜົວ. ອັນຟັງຕິ ເມຍຢາກກິນເລືອດຜົວ ຈັ່ງຊັ້ນກໍຍັງມີພີ່ນ້ອງເອີຍ. ກະຍົກຕົວຢ່າງອີກທີສອງ ກໍຄືອິດຕະພາມທ້ອງແຕກຫັ້ນເດ້ ທີ່ຢູ່ໃນພະເວດສັນດອນ ທີ່ເຮົາເຄີຍໄດ້ຟັງເນາະ ເລື່ອງຊາລົກຫັ້ນເນາະ ພະເວດສັນດອນຫັ້ນເນາະ ເລື່ອງມັນທີພະເວດຫັ້ນແຫຼະພີ່ນ້ອງ. ກໍຈະມີຕາພາມຕົວເນາະ ໃນເລື່ອງເນາະ ມີຕາພາມທ້ອງແຕກນະພີ່ນ້ອງ. ຕັ້ງເຊື່ອເວົ້າກັນວ່າ ອັນພໍ່ແມ່ຂອງອິດຕະພາມນີ້ນະ ເກີດມາແລ້ວເປັນຄົນທຸກຍາກນະເນາະ ແຕ່ກ່ອນນັ້ນ ກ່ອນຊິມີອິດຕະພາມນະເກີດມາ ໄປຂໍທານພີ່ນ້ອງ ໄປຂໍທານບ່ອນນັ້ນບ່ອນນີ້ກໍພໍໄດ້ເດ້ພີ່ນ້ອງ. ມີຄົນໃຫ້ວ່າຊັ້ນເຖາະໄປ ມີຄົນໃຫ້. ແຕ່ພໍມີອິດຕະພາມມາໃນທ້ອງນີ້ ໄປຂໍບ່ອນໃດກໍບໍ່ໄດ້ ໄປຫາ ໄປຂໍບ່ອນໃດກໍບໍ່ໄດ້. ລູກອັບປີຊີກະລານພີ່ນ້ອງ ຂໍເວົ້າພາສາບ້ານເຮົາແບບງ່າຍໆ ລູກບໍ່ຄູນບໍ່ຄ້ຳ ລູກບໍ່ມີບຸນວ່າຊັ້ນໄປ ເກີດມາແລ້ວກໍອາພັບອາບຈົນ ຍັງບໍ່ແລ້ວ ຍັງໄປຂໍທານກໍບໍ່ໄດ້ພີ່ນ້ອງ. ບາດນີ້ເກີດມາແລ້ວກໍມາຢູ່ໃນທ້ອງ ກໍເຮັດໃຫ້ແມ່ຫັ້ນຢາກກິນແນວສະຫຼອກແສກແດກຫຼາຍພີ່ນ້ອງ ຢາກກິນນັ້ນຢາກກິນນີ້. ຕົວຢ່າງວ່າຢາກກິນຊີ້ນເສືອ ຊິໄປຫາມາໃສຊີ້ນເສືອ ຊິໄປຈັບເສືອ ເສືອກໍຊິຂົບຕາຍແຫຼະເນາະພີ່ນ້ອງເນາະ. ອັນແທ້ຈິງແລ້ວເພິ່ນຢາກກິນລາບຊ້າງສະຍອດຍາງພີ່ນ້ອງ ຢາກກິນລາບຊ້າງສະຍອດຍາງພຸ້ນ ວ່າຄວາມອັບປີຊີກະລານ. ບາດນີ້ຢາກແທ້ຢາກວ່າ ຢູ່ບໍ່ໄດ້ ອົດບໍ່ລົນທົນບໍ່ໄດ້ແທ້ໆ ຕ້ອງໄດ້ກິນ ຊິໄຫ້ຊິຮ້ອງ ຊິເປັນຊິຕາຍພີ່ນ້ອງເອີຍ. ຈົນວ່າພໍ່ຫັ້ນໄປໄລ່ໄປຫາ ໄປຄ້ອງຊ້າງ ໄປຫາລ່າຊ້າງ ໄລ່ໄປຫາ ແພ້ທ້ອງຢ່າງຮຸນແຮງເນາະ ມີຕາພາມໃນທ້ອງເນາະ ຢາກກິນ ອັນລາບຊ້າງສະຍອດຍາງພຸ້ນແຫຼະ ເວົ້າຊະ. ລາວກໍໄປຫາ ປາກົດວ່າບໍ່ໄດ້ມາຊ້ຳ ຊ້າງ ຊ້າງຢຽບຕາຍກ່ອນພີ່ນ້ອງ. ບາດນີ້ອິດຕະພາມນີ້ເກີດມາບໍ່ທັນເຫັນຮອດໜ້າພໍ່ ພໍ່ຕາຍເນາະ ຊ້າງຢຽບຕາຍພີ່ນ້ອງ. ບາດນີ້ເກີດມາແລ້ວຫັ້ນ ກະແມ່ຕາຍປະ ເກີດມາແລ້ວແມ່ກະຕາຍປະອີກ ກໍພໍດີເປັນລູກກຳພ້າກຳພ້ອຍພີ່ນ້ອງເອີຍ ເປັນລູກກຳພ້າກຳພ້ອຍ. ບາດນີ້ອິດຕະພາມນີ້ກໍຂໍທານເດ້ພີ່ນ້ອງ ຂໍທານໄປຕາມມະຄານິຄົມ ຕາມເມືອງຕ່າງໆໄປມາ ລາວກໍໄດ້ເງິນແຫຼະ ລາວກໍມີເງິນ. ອິດຕະພາມນີ້ລາວກໍມີສ່ຽວເດ້ພີ່ນ້ອງ ລາວກໍມີສ່ຽວ. ລາວໄດ້ເງິນແລ້ວ ລາວກໍບໍ່ຈັກຊິໃຊ້ຈັ່ງໃດແລ້ວ ລາວກໍ ຫຼືອາດຊິເປັນແຜນການ ລາວກໍບໍ່ຮູ້ເນາະ ໂຕນີ້ເນາະ. ບາດນີ້ລາວກໍເອົາເງິນນັ້ນໄປຝາກໄວ້ນຳສ່ຽວພີ່ນ້ອງ ຊຶ່ງສ່ຽວກໍມີລູກສາວພີ່ນ້ອງ ຊື່ອະມິຕະຕາເນາະ ອະມິຕະຕາ. ບາດນີ້ເອົາໄປຝາກນຳສ່ຽວ ຫຼາຍຟ້າຫຼາຍປີມາກະບໍ່ມາຫາຈັກເທື່ອເນາະ ຈັກຕາຍຈັກຍັງ ອິດຕະພາມນີ້ ມິດອິມຊິມພີ່ນ້ອງເອີຍ. ຫຼາຍຟ້າຫຼາຍປີ ຄິດວ່າຕາຍແລ້ວ ແລ້ວຈັ່ງໃດພະວໍມາພີ່ນ້ອງ ພະວໍມາ ມາຖາມຫາເງິນ ບໍ່ມີແລ້ວ ຂັດສົນຈຳເປັນແລ້ວບາດນີ້ ແນມບໍ່ຫາ ແນມໄປໃຕ້ມາເໜືອ ຫາທາງອອກບໍ່ໄດ້ບາດນີ້. ພໍ່ຂອງອະມິຕະຕາຈຳເປັນຈຳໄປແລ້ວ ເຄາະເຂັນເວນມາເຖິງແລ້ວວ່າຊັ້ນ ເງິນກໍເອົາໄປໃຊ້ເບິດ ຕາພາມລາວຊິຮ້າຍແລ້ວ ລາວມາທວງໜີ້ລາວແຫຼະ ເຮັດຈັ່ງໃດ ບໍ່ມີເງິນຊິໃຊ້ລາວແລ້ວ ເງິນລາວມາຝາກໄວ້ ກໍຈຳເປັນຕ້ອງໃຫ້ລູກສາວ ມອບລູກສາວໃຫ້ອິດຕະພາມພີ່ນ້ອງ. ອິດຕະພາມນີ້ ອິດຕະພາມກໍຍິ້ມແຍ້ມແຈ່ມໃສຢູ່ບໍ່ແລ້ວແຫຼະ. ຜົວລາວເປັນຄົນເຖົ້າ ເມຍລາວເປັນຄົນໜຸ່ມ ອິດຕະພາມຫົວຫຍຸ້ມໆ ເອົາມືງົມຢູ່ບໍ່ວາງ ເພິ່ນວ່າ ເພິ່ນໄດ້ເມຍໜຸ່ມເດ້. ມີຕາຕາເພິ່ນ. ຕໍ່ມາຈັ່ງວ່າຢາກໄດ້ຂ້າຊາດບໍລິວານ ຈັ່ງວ່າໄປຂໍເອົາກັນຫາສາດີລູກຂອງພະເວກມາທີຫັ້ນເດ້. ສຸດທ້າຍມາແລ້ວ ມາກິນອາຫານວ່າທ້ອງແຕກຕາຍ. ອັນເວົ້າຄ່າວໆໃຫ້ຟັງປະມານນີ້ເນາະ. ອັນນີ້ຄືເກີດມາແລ້ວກໍອະປີສີກະລານ ເຮັດໃຫ້ພໍ່ແມ່ລຳບາກແລ້ວຍັງບໍ່ແລ້ວເນາະ ຍັງເປັນຄົນທຸກຄົນຍາກລຳບາກອີກ ແລ້ວກໍຍັງເຮັດໃຫ້ເກີດມີຄວາມ ເຮັດໃຫ້ພໍ່ແມ່ນີ້ລຳບາກຍ້ອນເນາະ. ອັນນີ້ຍົກຕົວຢ່າງໃຫ້ຟັງເນາະ. ເພາະສະນັ້ນແຫຼະ ລູກເຕົ້ານີ້ນະເນາະ ໃນເມື່ອກໍລະນີເກີດມາໃນທ້ອງຂອງແມ່ລະ ເກີດມີການສະແຫຼງເນາະ ເກີດມີການແພ້ທ້ອງ ຢາກກິນນັ້ນຢາກກິນນີ້ ຄັນລູກດີກໍໄຄແດ່ ຄັນລູກບໍ່ດີກໍຢາກກິນນັ້ນຢາກກິນນີ້. ຂໍໂທດນຳ ມັນຄື ເວົ້າຄວາມເປັນຈິງກໍຄື ພີ່ນ້ອງທາງບ່າວບ້ານດອນເອງເນາະ ກໍຄືເປັນປ້າເປັນລຸງນີ້ແຫຼະເນາະ ເປັນປ້າເນາະ ທີ່ລາວມີທ້ອງເນາະ ລາວມີລູກຄາທ້ອງເນາະ. ອັນບ່າວບ້ານດອນເປັນເດັກນ້ອຍເນາະ ເຫັນລາວໄປແກະກິນອັນນັ້ນນະ ອັນຂີ້ກອກຢານະ ຂີ້ກອກຢານະ ລາວສູບຢາເນາະ ກອກໃຫຍ່ໆຫັ້ນນະເນາະ. ບາດນີ້ລາວເຄ່ຍຂີ້ກອກຢາອອກ ຢາພັນເຮົານະພີ່ນ້ອງ ພັນໃບຕອງ ພັນເຈ້ຍນະພີ່ນ້ອງ ເປັນຢາເສັ້ນນະຄັບ ເປັນຢາເສັ້ນນະຄັບ ເປັນຢາເສັ້ນ ສູບແລ້ວກໍເຄ່ຍໆຂີ້ກອກຢາອອກນະຄັບ ຂີ້ມັນອອກ ແລ້ວກໍມາກິນ ເຫັນກັບຕາ ຜົມເປັນເດັກ ຜົມຈຳໄດ້ ບ່າວບ້ານດອນເປັນເດັກນ້ອຍພີ່ນ້ອງ ເປັນເດັກນ້ອຍຈຳໄດ້ພີ່ນ້ອງ ເຫັນເພິ່ນກິນ ແລ້ວກະບາງຄົນກໍໄປກິນຂີ້ດິນຂີ້ລອນໄປພີ່ນ້ອງ ມັນແຊບ ມັນໄດ້ໄປກິນທົ່ວທີບທົ່ວແດນນະພີ່ນ້ອງ. ບາງເທື່ອກໍຢາກກິນຂີ້ນ້ຳໝອກ ຂີ້ຖ່ານໄຟນະພີ່ນ້ອງ ທີ່ເຮົາເຜົາຖ່ານນະຄັບ ທີ່ເຮົາເຜົາຖ່ານເປັນກ້ອນຖ່ານດຳໆນະຄັບ ກິນຂີ້ຖ່ານໄຟພີ່ນ້ອງ. ບາງເທື່ອກໍແຄະກິນນະຮະ ກົ້ນໝໍ້ໜຶ້ງນະຄັບ ກົ້ນໝໍ້ໜຶ້ງນະພີ່ນ້ອງ ຂີ້ກົ້ນໝໍ້ໜຶ້ງ ເຮົາໜຶ້ງເຂົ້ານະ ໝໍ້ທີ່ເຮົາໄມ່ໄດ້ຜັດ ໝໍ້ແຕ່ງກິນທີ່ເຮົາໄມ່ໄດ້ຜັດ ມັນເປັນດຳໆ ຢາກໄປທົ່ວທີບທົ່ວແດນພີ່ນ້ອງ ຢາກກິນໄປທົ່ວທີບ ຢາກກິນໄປທົ່ວທີບພີ່ນ້ອງ ພາສາລາວປົນໄທ ຢາກກິນໄປທົ່ວທີບ ຢາກກິນໄປທົ່ວທີບທົ່ວແດນພີ່ນ້ອງເອີຍ. ມັນເປັນເພາະເດັກນ້ອຍຢູ່ໃນທ້ອງພີ່ນ້ອງ ນີ້ແຫຼະ ລູກເກີດມາມັນເປັນຈັ່ງຊີ້ ລູກພາເປັນພີ່ນ້ອງເອີຍ ລູກພາເປັນ. ເພາະສະນັ້ນແຫຼະຫັ້ນ ຈິດໃຈລູກຈຶ່ງຈະໄດ້ແມ່ຫຼາຍທີ່ສຸດ ໄດ້ຈິດໃຈນີ້ໄດ້ແມ່ ຮ່າງກາຍກໍໄດ້ທັງພໍ່ທັງແມ່ແຫຼະເນາະ. ບາງເທື່ອອາດຊິຄືພໍ່ຫຼາຍ ບາງເທື່ອກໍອາດຊິຄືແມ່ຫຼາຍ ອັນນີ້ຮ່າງກາຍບໍ່ເວົ້າເນາະ ແຕ່ວ່າແທ້ຈິງແລ້ວຈິດໃຈແມ່ນສ່ວນໃຫຍ່ແມ່ນໄດ້ແມ່ເດີພີ່ນ້ອງເດີ ໄດ້ແມ່ຫຼາຍ ຜູກພັນກັບແມ່ໂດຍລວມແລ້ວເນາະ. ເພາະວ່າແມ່ອຸ້ມທ້ອງມາ ແລ້ວກໍລ້ຽງຜູກພັນກັບແມ່ ແລ້ວກໍແມ່ໃຫ້ກິນນົມເນາະ ສ່ວນພໍ່ກໍຊິບໍ່ຜູກພັນແຮງ. ເພາະສະນັ້ນເວລາແມ່ຕາຍໄປ ແມ່ຕາຍປະໄປ ຫຼືວ່າໃຫ້ເຫຼືອແຕ່ພໍ່ ພໍ່ນີ້ກໍຊິບໍ່ຜູກພັນແຮງ. ຄັນຜູ້ຊາຍເຫັນແກ່ຕົວ ບາງຄົນມັນກໍບໍ່ຮັກລູກຮັກເຕົ້າເນາະພີ່ນ້ອງເນາະ. ກໍຄືກໍລະນີອັນທີ່ເຮົາກໍເວົ້ານີ້ຢູ່ປະເດັນທີ່ວ່າບ່າວ ອ້າຍນາຍ ອັນຊາວສວນນີ້ແຫຼະ ທີ່ເຮົາເອົາລົງນີ້ ກໍຄືຢູ່ບ້ານ ຢູ່ບ້ານນ້ຳຊາກ ເມືອງລ່ອງແຈ້ງ ແຂວງໄຊສົມບູນນີ້ແຫຼະພີ່ນ້ອງ ທີ່ເຮົາ ປະເດັນເຮົາເວົ້າຢູ່ນີ້ແຫຼະ ກໍຄືພໍ່ຫັ້ນໄດ້ປະລູກເນາະ ໄດ້ປະລູກຖິ້ມໄວ້ເນາະ ລູກເລັກໆແດງໆນ້ອຍໆນີ້ແຫຼະ ສ່ຳທີ່ເຮົາເຫັນນີ້ແຫຼະ ບໍ່ແນ່ໃຈວ່າປະມານຈັກປີເນາະ ຖ້າຊິໃຫ້ບ່າວບ້ານດອນເລົ່າກໍປະມານ 2 ປີປາຍເນາະ ປະມານນີ້ພີ່ນ້ອງ ປະມານ 2 ປີປາຍ ຫຼື 3 ປີ ປະມານນີ້ເນາະ ຖິ້ມລູກໄວ້ເນາະ ບໍ່ມີພີ່ມີນ້ອງກໍຖິ້ມໄວ້. ບັດນີ້ຊາວບ້ານເຂົາເຫັນເຂົາກໍປ້ອນເຂົ້າປ້ອນນ້ຳເບິ່ງໄປແຫຼະ ບັດນີ້ໃຜກໍບໍ່ຢາກເບິ່ງແນ່ເນາະ ບໍ່ແມ່ນຍາດຕິພີ່ນ້ອງເຂົາ ກໍຊິມາຂານຮັບລ້ຽງ ມັນກໍບໍ່ເປັນເນາະ ຄັນເຂົາບໍ່ຮັກອີ່ຫຼີຫັ້ນນະເນາະ. ບັດນີ້ພໍ່ກໍຖິ້ມລູກ ແລ້ວກໍໄປເອົາເມຍໃໝ່ພີ່ນ້ອງ ໄປເອົາເມຍໃໝ່ ໜ້າຈະແມ່ນເມຍຕາຍເນາະພີ່ນ້ອງເນາະ. ເມຍຕາຍແລ້ວກໍໄປເອົາເມຍໃໝ່ພີ່ນ້ອງ ແລ້ວຄັນເອົາໄປເອົາເມຍໃໝ່ກໍຖິ້ມລູກໄວ້ພີ່ນ້ອງ ບໍ່ຮັບຜິດຊອບ ບໍ່ເບິ່ງບໍ່ແຍງ. ອັນນີ້ແຫຼະຄົນທີ່ບໍ່ຮັກລູກຮັກເຕົ້າເນາະ ສ້າງເຂົາມາ ແລ້ວກໍບໍ່ເບິ່ງເຂົາເນາະ ເຖິງເຂົາຊິເປັນພິການ ເຖິງເຂົາຊິເປັນຂີ້ລ້າຍຖ່າຍເປປານໃດ ກໍບໍ່ຄວນຖິ້ມປະລະວາງເຂົາເນາະ. ຄັນສົມມຸດວ່າຄັນເຮົາລ້ຽງບໍ່ໄດ້ເນາະ ມີຄົນຂານຮັບລ້ຽງເນາະ ເປັນແມ່ບຸນທຳ ມີຄົນມາຂານຮັບລ້ຽງ ກໍຈັ່ງວ່າຢ່າງໜຶ່ງ ເຮົາກໍຈັ່ງໃຫ້ເຂົາ ຄັນວ່າເຮົາຮັບຜິດຊອບບໍ່ໄດ້ເນາະ ກໍຍັງໄຄແດ່ໃດເນາະ. ອັນນີ້ບໍ່ມີໃຜລ້ຽງເນາະ ຖິ້ມໄວ້ໃຫ້ກັບຊາວບ້ານເນາະ ກໍລັກໜີໄປເອົາເມຍໃໝ່ຫຍັງໄປເລີຍແບບນັ້ນເນາະ. ໜ້າສົງສານແຮງພີ່ນ້ອງ ແຂນບໍ່ມີຂ້າງໜຶ່ງ ຕາມຂ້າພະເຈົ້າເບິ່ງເນາະ. ສົ້ງໃສ່ກໍບໍ່ມີ ໃສ່ແຕ່ເສື້ອ ຮ້ອງໄຫ້ຢາກໄດ້ກິນເຂົ້າກິນນ້ຳ ອີ່ສັງນີ້ເປັນກຳພ້າກຳພ້ອຍ ຕາອີ່ຕົນສົງສານພີ່ນ້ອງເອີຍ. ເພາະວ່າບ່າວບ້ານດອນເນາະ ກໍເປັນຄົນລູກກຳພ້າກຳພ້ອຍຄືກັນ ພໍ່ຕາຍແຕ່ຍັງນ້ອຍເນາະ ພີ່ນ້ອງເນາະ ເວົ້າແລ້ວກໍນ້ຳຕາຊິໄຫຼພີ່ນ້ອງເອີຍ. ກໍຄືພໍ່ໄດ້ຕາຍປະແຕ່ນ້ອຍຄືກັນເນາະ ແລະຈຶ່ງຄວາມຮູ້ສຶກມັນກະແບບຄືກັນພີ່ນ້ອງ ເວົ້າແລ້ວກະນ້ຳຕາຊິໄຫຼພີ່ນ້ອງເອີຍ. ອີ່ຕົນເນາະ ອີ່ຕົນທັງເຈົ້າຂອງແດ່ ກະອີ່ຕົນ ເຫັນແລ້ວຈັ່ງຊີ້ກະອີ່ຕົນພີ່ນ້ອງເອີຍ. ພໍ່ບ່າວບ້ານດອນແຮ່ງຕາຍ ໄດ້ເສຍຊີວິດ ໄຫຼໄປນຳນ້ຳເນາະພີ່ນ້ອງເນາະ ຫາຄາບບໍ່ເຫັນ ຫາຍສາບສູນ. ແລ້ວ EP ຕໍ່ໄປ ຫຼື ຄລິບໜ້າ ດຽວຊິມາເລົ່າໃຫ້ສູ່ຟັງເນາະ ວ່າເພິ່ນໄດ້ເສຍຊີວິດແບບໃດ ເປັນຈັ່ງໃດເນາະ ພໍ່ບ່າວບ້ານດອນເນາະ. ເພາະວ່າບ່າວບ້ານດອນນັ້ນ ເວົ້າແລ້ວກໍນ້ຳຕາໄຫຼພີ່ນ້ອງເອີຍ. ເພາະວ່າພໍ່ບ່າວດອນນະ ເພາະວ່າບ່າວບ້ານດອນນະ ບ່າວບ້ານດອນເກີດຢູ່ສີພັນດອນເນາະພີ່ນ້ອງ ສີພັນດອນ ເກີດຢູ່ເມືອງໂຂງນະຄັບ ເມືອງໂຂງ ເກີດຢູ່ທີ່ເມືອງໂຂງນະຄັບ ສະໄໝກ່ອນເຂົາຈະຮຽກວ່າແຂວງສີພັນດອນນະຄັບ. ພໍ່ຕາຍໄປນຳນ້ຳ ໄປຫາປາເນາະ ມາລ້ຽງຄອບຄົວ ລ້ຽງລູກລ້ຽງເຕົ້າຫັ້ນແຫຼະ ກໍເລີຍຕົກນ້ຳຕາຍ ແລ້ວກໍຫາຄາບບໍ່ເຫັນ ເຮືອກໍຫາບໍ່ເຫັນ ກໍເລີຍເສຍຊີວິດໄປເລີຍເນາະ. ອັນນີ້ບໍ່ຂໍເວົ້າຍາວເນາະ ປະເດັນເຮົາຊິເວົ້າກໍຄືເດັກນ້ອຍຄົນນີ້ເນາະ ທີ່ເຮົາເວົ້າຢູ່ນີ້ເນາະ. ກໍເລີຍຄວາມຮູ້ສຶກມັນກໍຄືກັນເນາະ ເຮົາກໍເປັນລູກກຳພ້າກຳພ້ອຍຄືກັນເນາະພີ່ນ້ອງເອີຍ. ກໍເລີຍວ່າມີຄວາມຮູ້ສຶກຕື້ນຕັນນະ ເວົ້າແລ້ວກໍຊິໄຫ້ພີ່ນ້ອງ ສົງສານແຮງເດັກນ້ອຍຄົນນີ້ ສົງສານຕົວເອງນຳພີ່ນ້ອງເອີຍ. ເຫັນແລ້ວກໍໜ້າສັງເວດ ເປັນຕາໜ້າສັງເວດ. ບາງຄົນຫັ້ນ ລູກເຕົ້າຫັ້ນ ແຮ່ງບໍ່ພິການ ຄົນຈົບຄົນງາມ ຍັງເອົາໄປຖິ້ມພີ່ນ້ອງ ເອົາໃສ່ກະສອບ ເອົາໃສ່ກະເປົາໄປຖິ້ມ ຖິ້ມ ກໍໄຄແດ່ ມີຄົນມີເມດຕາ ເຂົາເຈົ້າຢາກບໍ່ມີລູກມີເຕົ້າ ເຂົາກໍເອົາໄປລ້ຽງເນາະ ກໍຍັງໄຄ. ອັນນີ້ໃຫຍ່ແລ້ວ ຄັນໃຫຍ່ແລ້ວ ແຖມເພິ່ນຍັງແມ່ນພິການອີກ ແຂນຂ້າງດຽວອີກ ເຂົາກໍຊິແມ່ນ ບາງຄົນກໍຊິບໍ່ຢາກໄດ້ ເວົ້າຄວາມຂີ້ຮ້າຍ ເຂົາກໍຊິບໍ່ຮັກບໍ່ຮັບລ້ຽງ. ຄັນເປັນຄົນຈົບຄົນງາມ ແຂນຂາດີ ເຂົາກໍອາດຊິຢາກໄດ້. ຄົນເຮົາມັນມອງເປັນແບບນັ້ນເນາະ ເພາະວ່າຄັນເຂົາບໍ່ຮັກ ເຂົາກໍບໍ່ຢາກໄດ້ ເຂົາກໍບໍ່ຢາກລ້ຽງ ຄືວ່າໄດ້ເນາະ ພີ່ນ້ອງເນາະ. ຄັນມີສູນແດນລ້ຽງເດັກເນາະ ແບບກຳພ້າເນາະ ບໍ່ມີຍາດມີຫຍັງ ກໍຊິໄຄແດ່ເນາະ. ປະເທດລາວເຮົາມີບໍ່ແບບນັ້ນນະເນາະ ທີ່ເອົາໄປລ້ຽງເນາະ ມີສູນລ້ຽງເດັກເນາະ ທີ່ກຳພ້າກຳພ້ອຍ ເດັກບໍ່ມີພໍ່ແມ່ເນາະ ເກັບມາລ້ຽງຫັ້ນນະ ລັດຖະບານເພິ່ນໄດ້ເອົາໃຈໃສ່ໃນການເບິ່ງເນາະ ເບິ່ງແຍງຮັບຜິດຊອບເນາະ ເພາະວ່າໃຫ້ເຂົາໄດ້ຮັບໂອກາດທີ່ດີເນາະ ອາດຊິມີຄືກັນເນາະ ແຕ່ວ່າອາດຊິບໍ່ກວ້າງຂວາງພໍເທົ່າໃດເນາະ. ບ້ານປະເທດລາວເຮົາກໍຍັງຢູ່ໃນຂັ້ນທີ່ວ່າລຳບາກຢູ່ເນາະ ລຳບາກ ຕ່າງຄົນກໍຕ່າງໃຊ້ຊີວິດ ແລ້ວກໍຫາຢູ່ຫາກິນເນາະ ທຸກຍາກປາກໝອງ ບາງຄົນກໍລ້ຽງລູກບັກຫຼາຍໆ ກໍຍັງລ້ຽງໄດ້ເນາະ ແຕ່ວ່າກໍເປັນບາງຄົນເດີພີ່ນ້ອງເດີ. ພໍ່ແມ່ບາງຄົນກໍບໍ່ແມ່ນດີທຸກຄົນ ບາງເທື່ອບາງຄົນກໍເຫັນແກ່ຕົວເນາະ ບາງຄົນກໍມີລູກມີເຕົ້າແລ້ວກໍຖິ້ມ ພີ່ນ້ອງເອີຍ. ບໍ່ຮູ້ວ່າຈິດໃຈເຂົາເຮັດດ້ວຍອີ່ຫຍັງເນາະ ເຫັນແລ້ວກໍສົງສານ ສົງສານເດັກນ້ອຍທີ່ເຂົາບໍ່ຮູ້ອີ່ຫຍັງຫັ້ນນະພີ່ນ້ອງ. ເກີດມາອັບພັບອັບຈົນແລ້ວກໍຍັງບໍ່ແລ້ວ ພໍ່ແມ່ຖິ້ມປະບໍ່ລ້ຽງນີ້ເນາະ ໂອ້ຍ ໜ້າສົງສານທີ່ສຸດພີ່ນ້ອງເອີຍ. ເບິ່ງຕາມຮູບນີ້ກໍໄຫ້ຢູ່ເນາະ ເກີບໃສ່ກໍບໍ່ມີພີ່ນ້ອງເອີຍ. ເກີບໃສ່ກໍບໍ່ມີພີ່ນ້ອງເອີຍ ແລ້ວກໍຫົ່ມແຕ່ເສື້ອເນາະ ແລ້ວກໍໄຫ້ບໍ່ຈັກນ້ຳຫູນ້ຳຕາ ບໍ່ຈັກຂີ້ມູກຂີ້ມັນເນາະ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ເປັນແນວນັ້ນ. ເພິ່ນຢູ່ບ້ານນ້ຳຊາກ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ອ້າຍນາຍຊາວສວນນີ້ ເພຈອ້າຍນາຍຊາວສວນນີ້ ເພິ່ນເວົ້າວ່າເຫັນແລ້ວກໍສົງສານພີ່ນ້ອງເອີຍ. ຍັງກຳລັງຕິດຕໍ່ໄປທາງຝັ່ງລາວຢູ່ເນາະ ເພື່ອຈະມີຂອງຝາກຂອງຕ້ອນ ເປັນເສື້ອຜ້າ ຜ້າຫົ່ມ ຜ້າປົກເນາະ ແພຖື ຜ້າຜືນແພວາເນາະ ເພື່ອຊິໄປຕ້ອນໄປຝາກເນາະ. ແລ້ວກໍຍັງເວົ້າວ່າເດັກນ້ອຍນີ້ຢູ່ ສປປ ລາວເດີ ເພິ່ນວ່າ. ເພາະສະນັ້ນແລ້ວ ຖ້າວ່າໃຜສົນໃຈທີ່ຢາກຊ່ວຍເຫຼືອອີ່ຫຍັງກໍແລ້ວແຕ່ເນາະ ກໍຕິດຕໍ່ທາງຂ້າພະເຈົ້າກໍໄດ້ເນາະ ຫຼືວ່າຕິດຕໍ່ທາງເພຈເພິ່ນກໍໄດ້ໂດຍຕົງເນາະ. ດຽວຊິແປະລິງໄວ້ເນາະ ແລ້ວກໍ ຫຼືວ່າຊິຂຶ້ນໂປຣໄຟເພິ່ນໄວ້ເນາະ. ຖ້າວ່າຜູ້ໃດສົນໃຈເນາະ ຢາກຊ່ວຍເຫຼືອກໍແລ້ວແຕ່ເນາະ ກໍເຂົ້າໄປກວດສອບເບິ່ງໄດ້ ສອບຖາມເພິ່ນໄດ້ເນາະ ພີ່ນ້ອງເນາະ. ມາເວົ້າສູ່ຟັງເປັນອຸທາຫອນເນາະ ເປັນຄະຕິວ່າຄົນເຮົານີ້ກະຈັ່ງຊັ້ນແຫຼະພີ່ນ້ອງເອີຍ ໂລກມະນຸດມະນາ ຄົນເຮົາເກີດມາເປັນຄົນໃນໂລກໃບນີ້ເນາະ ພີ່ນ້ອງເນາະ. ເລືອກເກີດບໍ່ໄດ້ພີ່ນ້ອງເອີຍ ເລືອກເກີດບໍ່ໄດ້ ໝາຍຄວາມວ່າເກີດແລ້ວກໍເລືອກອີກບໍ່ໄດ້ເນາະພີ່ນ້ອງ ເລືອກບໍ່ໄດ້ເນາະ. ຊິເລືອກຊ້ຳສອງກໍຕ້ອງພັດທະນາຕົວເອງເນາະພີ່ນ້ອງເນາະ. ຄູບາອາຈານເພິ່ນເວົ້າວ່າ ແທ້ຈິງເລືອກເກີດໄດ້ເດ້ພີ່ນ້ອງ. ສົມມຸດວ່າເຮົາຢູ່ປັດຈຸບັນນີ້ ເຮົາຢາກເກີດມາໃນຊົນຊັ້ນທີ່ດີ ຫຼືເກີດມາໃນຖານະທີ່ດີ ກໍຕ້ອງສ້າງເຫດພີ່ນ້ອງ. ສ້າງເຫດກໍຄືສ້າງຄຸນງາມຄວາມດີ ປະພຶດຕົນດີ ປະພຶດໂຕດີ ຄືເຮົາຢູ່ປັດຈຸບັນ ເຮົາປະພຶດໂຕດີໃນປັດຈຸບັນ ເຮົາກໍຊິດີໃນອະນາຄົດຫັ້ນນະ. ອັນໃນອະນາຄົດໃນທີ່ນີ້ກໍບໍ່ໄດ້ສະເພາະວ່າມື້ນີ້ປັດຈຸບັນເນາະ ມື້ອື່ນເປັນອະນາຄົດເນາະ. ອະນາຄົດນີ້ຍັງຍາວໄປເຖິງຊາດໜ້າພຸ້ນພີ່ນ້ອງ. ຖ້າເຮົາເຊື່ອວ່າຊາດນີ້ມີ ຊາດໜ້າມີເນາະ ມື້ນີ້ກໍຊິເປັນຊາດນີ້ ມື້ອື່ນກໍຊິເປັນຊາດໜ້າແລ້ວ ເວົ້າຊະ ປຽບທຽບໄດ້ງ່າຍໆແບບນັ້ນເນາະ. ເຮົາສ້າງເຫດທີ່ດີເນາະ ເຮົາກໍອາດຊິໄດ້ຮັບຜົນທີ່ດີພີ່ນ້ອງເອີຍ. ເພາະສະນັ້ນແລ້ວຈຶ່ງຊື່ວ່າ ເຮົາຈະເລືອກເກີດໄດ້ເນາະ ແຕ່ວ່າເຮົາຊິເລືອກຫຼືບໍ່ໄດ້ເລືອກ ກໍແລ້ວແຕ່ເຫດປັດໄຈ ກໍຄືເຮົາສ້າງເຫດມາດ້ວຍຄວາມບໍ່ດີ ເຮົາເກີດມາກໍອາດຊິອາພັບອາບຈົນ ເຮົາເກີດມາອາດຊິງ່ອຍເປ້ຍເສຍຂາ ຫູໜວກຕາບອດ ເຮົາອາດຊິບໍ່ມີແຂນມີຂາ ຫຼືອາດຊິດ້ວຍເຫດປັດໄຈບໍ່ສົມອົງປະກອບ 32 ກໍແລ້ວແຕ່ເນາະ. ອັນນີ້ກໍເປັນເຫດປັດໄຈ ກຳໃຜງານເນາະ ກຳໂມນາວັດຕະຕິໂລໂກ ກຳ ສັດໂລກຍ່ອມເປັນໄປຕາມກຳເດີພີ່ນ້ອງເດີ. ເກີດມາແລ້ວກະເປັນໄປແນວນັ້ນເນາະພີ່ນ້ອງເນາະ. ເຮົາເຊື່ອເລື່ອງກຳ ເຫດຂອງການກະທຳດີ ທຳດີກໍໄດ້ດີ ທຳຊົ່ວກໍໄດ້ຊົ່ວພີ່ນ້ອງ. ທຳເຫດແບບໃດກໍໄດ້ຍອມຮັບຜົນແບບນັ້ນເນາະ. ເຮົາກໍເຊື່ອແນວນັ້ນເດ້ພີ່ນ້ອງເດີ. ຖ້າພີ່ນ້ອງບາງຄົນບໍ່ເຊື່ອກໍໄປປຶກສາ ໄປພິຈາລະນາເບິ່ງເນາະ ວ່າມັນແມ່ນຄວາມຈິງບໍ່ເນາະ. ບໍ່ໄດ້ໂຕ້ແຍ້ງວ່າຄວາມຄິດຂອງແຕ່ລະຄົນ ຊິຄວາມຄິດເຫັນແນວໃດກະເປັນສິດຂອງໃຜລາວ ຊິເຊື່ອຫຼືບໍ່ເຊື່ອກະເປັນສິດຂອງໃຜມັນເນາະ. ແຕ່ວ່າເຮົາກະບໍ່ທັນຕັດສິນວ່າຖືກຫຼືຜິດ ເຮົາກະໄປຄວນພິຈາລະນາສຶກສາເບິ່ງຕື່ມເນາະ ສຶກສາເບິ່ງຄືນເນາະວ່າບ່າວບ້ານດອນເວົ້າຖືກບໍ່ຫຼືຜິດເນາະ ພີ່ນ້ອງເນາະ. ຖ້າເຮົາສ້າງເຫດດີກະຊິໄດ້ດີເດີພີ່ນ້ອງເດີ. ຄືເດັກນ້ອຍຄົນນີ້ກະບໍ່ຢາກເວົ້າເນາະ ອາດຊິວ່າຊິໄປຊ້ຳເຕີມເນາະ ກໍບໍ່ວ່າຂ້ອຍວ່າເຈົ້າເນາະ. ເຮົາຄືກັນ ຄືບ່າວບ້ານດອນຄືກັນ ເກີດມາອາດຊິມີກຳຂອງໃຜລາວ ມັກເຈັບມັກເປັນເນາະ. ແລ້ວຄືອັນເດັກນ້ອຍຜູ້ນີ້ເນາະ ເພິ່ນກະຊິມີກຳຂອງເພິ່ນຄືກັນເນາະ ເກີດມາແລ້ວກະພໍ່ແມ່ຕາຍປະ ແລ້ວກະຍັງມາຖືກທອດຖິ້ມເນາະ ຖືກພໍ່ຖິ້ມໄປ ຖືກພໍ່ອັນຖິ້ມປະລະວາງໄປເນາະ. ເກີດມາອັບຈົນແລ້ວ ທຸກຍາກ ເກີດມາທຸກຍາກລຳບາກ ອັບຈົນແລ້ວ ຍັງພັດພາກຈາກແມ່ ແມ່ເສຍຊີວິດອີກ ເປັນລູກກຳພ້າ ແລ້ວພໍ່ກໍຍັງ ทิ้งไปมีเมียใหม่ ทิ้งไปเมียใหม่แล้วก็ไม่มีใครดูแล ເປັນລູກກຳພ້າແລ້ວ ຈະຮຽກວ່າກຳພອຍກໍໄດ້ນະຄັບ ຊິເອີ້ນວ່າລູກກຳພ້າ ຫຼືກຳພອຍກໍໄດ້ພີ່ນ້ອງເອີຍ ເພາະວ່າພໍ່ບໍ່ຮັບຜິດຊອບ ພໍ່ໄປເອົາເມຍໃໝ່ແລ້ວກໍຖິ້ມ ກໍສ່ຳພໍ່ຕາຍນະພີ່ນ້ອງ ຢູ່ກໍສ່ຳຄືບໍ່ຢູ່ເນາະ ມີຊີວິດຢູ່ກໍສ່ຳບໍ່ມີຊີວິດຢູ່ ເພາະວ່າຖ້າແມ່ຕາຍກໍວ່າເອີ້ນກຳພ້າເນາະ ຫຼືວ່າຖ້າພໍ່ຕາຍກໍເອີ້ນກຳພ້າພີ່ນ້ອງ ຄົນໃດຄົນໜຶ່ງຕາຍກໍແມ່ນເອີ້ນກຳພ້າພີ່ນ້ອງ ຖ້າແມ່ເສຍຊີວິດກໍເອີ້ນກຳພ້າ ຖ້າພໍ່ເສຍຊີວິດກໍເອີ້ນກຳພ້າພີ່ນ້ອງ ອັນນີ້ແມ່ເສຍຊີວິດກໍເປັນລູກກຳພ້າແລ້ວ ພໍ່ຖິ້ມປະໄປອີກ ບໍ່ໄດ້ເບິ່ງໄດ້ແຍງ ບໍ່ໄດ້ລ້ຽງເບິ່ງ ແລ້ວກໍຖິ້ມໄປເລີຍ ໄປເອົາເມຍໃໝ່ເນາະ ກໍສ່ຳກຳພອຍພີ່ນ້ອງ ພໍ່ກໍມີຊີວິດຢູ່ກໍສະເໝືອນບໍ່ມີພີ່ນ້ອງ ພໍ່ບໍ່ໄດ້ເບິ່ງ ໄດ້ຖິ້ມໄວ້ກັບຊາວບ້ານ ໜ້າສົງສານແຮງພີ່ນ້ອງເອີຍ ບໍ່ມີໃຜເບິ່ງໃຜແຍງ ອີ່ຕົນສົງສານເນາະ ໂລກມະນຸດເຮົາກໍເປັນແບບນີ້ແຫຼະພີ່ນ້ອງ ສ້າງເຂົາມາແລ້ວກໍບໍ່ຮັບຜິດຊອບເຂົາເນາະ ຈັກຊິວ່າແນວໃດເນາະ ຖ້າວ່າພໍ່ຕາຍນີ້ ມີແມ່ນີ້ ແມ່ກໍ ຂ້າພະເຈົ້າເຊື່ອວ່າ ບ່າວວັນລອນເຊື່ອວ່າບາງຄົນກໍທຸກຍາກກໍຍັງລ້ຽງລູກໄດ້ ເປັນຜີບ້າຜີໝູ ແຕ່ກໍຍັງໃຈບໍ່ຂາດລູກໄດ້ ຍັງຊິວ່າເກັບຜັກຫັກໜໍ່ ເກັບຂອງເກົ່າຂາຍລ້ຽງລູກ ຈົນໃຫຍ່ ເຮັດທຸກວິທີທາງເພື່ອໃຫ້ລູກໄດ້ມີຢູ່ມີກິນຫັ້ນນະ ແມ້ຕົວເອງບໍ່ໄດ້ກິນ ອຶດຢາກສ່ຳໃດກໍແລ້ວແຕ່ ຂໍແຕ່ວ່າໃຫ້ລູກມີຊີວິດຢູ່ ໃຫ້ມີລູກອີ່ມທ້ອງ ມີເຂົ້າກິນ ແມ່ບາງຄົນເປັນແນວນັ້ນ ແຕ່ພໍ່ບາງຄົນກໍບໍ່ໄດ້ສົນເດ້ ເຈົ້າຊິເປັນຈັ່ງໃດກໍແລ້ວແຕ່ ຂ້ອຍກໍໜີໄປເອົາເມຍໃໝ່ເລີຍ ບໍ່ໄດ້ສົນໃຈ ເຈົ້າຊິຢູ່ກັບໃຜກໍແລ້ວແຕ່. ໂອ້ຍ ໜ້າສັງເວດ ສົງສານແຮງໂລກມະນຸດເຮົາ ເຮົາກໍຄືເຫັນຂ່າວຄາວຫຼາຍບ່ອນຫຼາຍທີ່ນະພີ່ນ້ອງເອີຍ ຖິ້ມລູກຖິ້ມເຕົ້າໄວ້ ບາງຄົນບໍ່ມີລູກ ໄຫວ້ວອນຫາກໍບໍ່ມີພີ່ນ້ອງເອີຍ ຢາກມີປານໃດກໍບໍ່ມີ ບັດຄົນມີແລ້ວກໍບັດຖິ້ມພີ່ນ້ອງເອີຍ ນະ ຖິ້ມ. ຈັ່ງວ່າຄົນເຮົາ ມະນຸດຄົນເຮົາມັນເປັນຈັ່ງຊີ້ ອີ່ຕົນສົງສານເນາະພີ່ນ້ອງເນາະ ຈັ່ງວ່າບ່າວວັນລອນມາເວົ້າສູ່ຟັງເນາະ ມາເວົ້າສູ່ຟັງ ເພື່ອໃຫ້ພີ່ໃຫ້ນ້ອງເຮົາໄດ້ມີ ໃຫ້ເປັນຄະຕິເຕືອນໃຈພີ່ນ້ອງເອີຍ ປົງສະຫຼົດສັງເວດ ໂລກມະນຸດເຮົາເປັນຈັ່ງຊີ້ເນາະ ໃຫ້ເຮົາເອີ້ນເປັນຖ້ອຍຄຳທີ່ຢ້ຳສະຕິໃຫ້ເຮົາເຫັນວ່າ ຄົນເຮົາມັນເປັນຈັ່ງຊີ້ ໂລກມະນຸດເປັນຈັ່ງຊີ້ ເຮົາກະສະຫຼົດສັງເວດໃຈເນາະ ແລ້ວກະບໍ່ໄປຍຶດໝັ້ນຍຶດຕິດ ມີຄວາມທຸກກັບຂອງເຫຼົ່ານີ້ເນາະ ມີແຕ່ວ່າເຮົາສົງສານ ແຕ່ວ່າເຮົາຊ່ອຍໄດ້ ເຮົາກະຊ່ອຍເທົ່າທີ່ເຮົາຊ່ອຍໄດ້ເດີພີ່ນ້ອງເດີ ເພື່ອນມະນຸດດ້ວຍກັນເນາະ ເວົ້າສູ່ຟັງພີ່ນ້ອງເອີຍ ມື້ໜ້າມີຫຍັງກະຊິມາເວົ້າສູ່ຟັງອີກເນາະ ມີເລື່ອງເລົ່າເລື່ອງເວົ້າເລື່ອງວ່າກະຊິມາເວົ້າສູ່ຟັງອີກເດີພີ່ນ້ອງເດີ ສຳລັບມື້ນີ້ເນາະ ກະຊິໄດ້ລາພີ່ນ້ອງໄປສຳລັບສ່ຳນີ້ກ່ອນເນາະພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ຂໍໃຫ້ທຸກຄົນຢູ່ເຢັນເປັນສຸກ ຢູ່ດີມີແຮງເນາະ ຕະຫຼອດປອດໄພເດີ ມີຄວາມສຸກກາຍສະບາຍໃຈພີ່ນ້ອງ.